ສະບາຍດີທຸກຄົນຄືເກົ່າເນາະ. ມື້ນີ້ເຮົາຊິມາເຂົ້າປ່າ ໄປຫາຢູ່ຫາກິນຄືເກົ່າ ຫຼັງຈາກພັກຜ່ອນມາຫຼາຍມື້ແລ້ວ. ນີ້ຊິເລາະຫ້ວຍນີ້ເຂົ້າໄປ ໄປຫາຕໍ່ໄກ່ ວ່າມັນຊິໄດ້ບໍ່. ບັນຍາກາດມື້ນີ້ກໍຊິຄຶ້ມໆເດີພີ່ນ້ອງເອີຍ ຄືຝົນຊິຕົກນີ້ແຫຼະ. ມາສານກິນຊົມ. ຖ້າເຮົາເອົາເບັດເອົາໄປມາແຍ່ແຖວເອີ້ມຫີນ ຫຼາຍ ພໍໄດ້ກິນຢູ່. ໝາກບິງພີ່ນ້ອງ ປາມາກິນໝາກບິງ. ກິນກັບແຈ່ວຫີງ ໂອ້ ສຸດຍອດເລີຍ. ນ້ຳຫ້ວຍນີ້ຖືວ່າໄຫຼຕະຫຼອດແລ້ງຕະຫຼອດຝົນນະ ຍາມແລ້ງກໍມີແຮງ. ຂຶ້ນທາງເສັ້ນນີ້ ລຽບຕີນຜາພຸ້ນເລີຍ. ໝາກຢາງ ມີສັດກັດ ເປັນມີລີງຂາແດງກັດແບບນີ້ ຝົນແຮງ ໜ້າຈະເປັນຂາແດງ ເພາະວ່າລີງສ່ວນຫຼາຍມັນມີຢູ່ມາແຖວນີ້ ເປັນປ່າໄມ້ຕັນດົງ ມັກຢູ່ຕາມປ່າພາງ ລີງຂາແດງກັນ ຫາກະກັດມື້ເຊົ້ານີ້. ກ້ສະ. ເຮົາຊິລອງຕໍ່ເບິ່ງຢູ່ນີ້. ຊິຕໍ່ເບິ່ງແຖວນີ້. ສຽງລີງ. ອັນນີ້ລົມເກຍ. ໂຕກິນມາໃຫ້ ໃຫ້ສຸກພີ່ນ້ອງ. ຍິງແລ້ວໂຕໜຶ່ງ ເພາະວ່າເຮົາມາຮອດສາຍແລ້ວ ມັນໜ້າຈະເລີກ. ໄຮ່ກຳລັງສຸກເຮງ. ລົງມາກິນນ້ຳຢູ່ຫ້ວຍນີ້ ປາດຸດ ເຮົາກະດຸດ. ໝູປ່າຢູ່ຂຸນຫ້ວຍນີ້ ໂອ້ຍ ຖ້າຍາມຝົນມາລັດອາດຈະໄດ້ຍິງ. ມາໃຫ້ສຸກພີ່ນ້ອງ ຍິງກັບເຫາະໝໍ້ ເຫາະໝໍ້ເຮົາກິນມາໃຫ້. ນີ້ກະເຫາະອີກໂຕໜຶ່ງ ກະເຫາະທອງແດງ. ຈະຕົກແຖວນີ້ແຫຼະ ເພາະວ່າເຮົາຍິງມື້ເຊົ້ານີ້ມັນຄ້າງໂຕໜຶ່ງ ຄ້າງຢູ່ເທິງ. ເອີ ພີ່ນ້ອງ. ເຫາະທອງແດງ ເຮົາກິນມາໃຫ້ ເພາະວ່າເຮົາມາໃຫ້ກົກນີ້ ເຮົາຫາກະມາເຫັນ ເມື່ອເຫັນສອງກົກ ສາມກົກມາໃຫ້. ມື້ອື່ນມື້ຮືມາເຝົ້າ ເຝົ້ານົກກິນມາໃຫ້. ໂຕໜຶ່ງຄ້າງຢູ່ເທິງ ຍັງມີຕົກປານນີ້ ເພາະວ່າມັນເປັນຄືເຮົາຫຼາຍ. ກຳລັງສຸກອີ່ມ. ເອົາ ໝານໆ ມື້ນີ້ ສອງໂຕເລີຍເນາະ ເຫາະ ກັບກະເຫາະໝູ່. ປະມານ ສອງໂຕ ໂຕໜຶ່ງເວລາເຮົາຍິງມັນເຕັ້ນອອກ ເຕັ້ນລົງທາງນີ້ ຖ້າເຮົາມາອີກມື້ອື່ນ ອາດຈະໄດ້ຍິງ ເພາະວ່າກະເຫາະໝໍນີ້ມັນຈະເຫົ່າ ກູໃຫ້ເຮົາກິນຕອນບ່າຍ 2 ໂມງ 1 ໂມງ ຕອນເຊົ້າກໍ 9 ໂມງ ມັນໄດ້ເຫົ່າແຕ່ເຊົ້າ. ຄັນເຮົາມາມີລະວັງເບິ່ງຄັກ ເພື່ອມັນຊິໄດ້ເຫັນມັນກິນ ມັນຈະກາບຕິດກັບງ່າໄຮ່ເລີຍ ງ່າໄມ້ເລີຍ. ເຮົາບໍ່ຍິງມັນ ເພາະວ່າເຮົາບໍ່ໄດ້ກິນມັນ. ມັນຈະໄປເປັນຝູງ. ເຮົາຈະບໍ່ຍິງມັນ. ໝູ່ນີ້ໜ້າຈະ 30-40 ໂຕ. ທຸກຄົນເນາະ ຫຼັງຈາກເຮົາກັບມາແຕ່ຕໍ່ໄກ່ ມີໄດ້ໄກ່ປ່າແລ້ວ ກັບມາຮອດລົດເຮົາແລ້ວ ນີ້ເຮົານັ່ງພັກຜ່ອນກ່ອນ ເມື່ອມັນ ບໍ່ໄດ້ໄກ່ປ່າ ແຕ່ກະໄດ້ກະເຫາະໝໍໂຕໜຶ່ງ ກະເຫາະສອງໂຕ ພໍໄດ້ຢູ່ໄດ້ກິນ. ຫຼັງຈາກເຮົານັ່ງພັກຜ່ອນແລ້ວກະ ມື້ນີ້ເຮົາກະຊິໄດ້ເມືອບ້ານມື້ນີ້ເນາະ ກັບມື້ນີ້.